ໃນຂະບວນວິວັດທະນາການຂອງມະນຸດ, ພວກເຮົາເຫັນໄດ້ເຖິງບົດບາດຄວາມສຳຄັນໃນການນຳໃຊ້ຄວາມຫຼາກຫຼາຍທາງດ້ານຊີວະນານາພັນທີ່ອຸດົມສົມບູນຢູ່ໃນທຳມະຊາດ, ໂດຍສະເພາະແມ່ນພືດ, ສັດ ແລະ ຈຸລິນຊີບທີ່ເປັນປະໂຫຍດ, ຕົ້ນຕໍແມ່ນນຳໃຊ້ເປັນອາຫານ ແລະ ຢາປົວພະຍາດ. ໃນຄັ້ງທຳອິດແມ່ນການຄົ້ນພົບ ແລະ ນຳໃຊ້ຢາຕ້ານເຊື້ອເປນິຊິລິນທີ່ມາຈາກເຊື້ອເຫັດ, ເປນິຊິລິນອ້ອມມາຈາກທຳມະຊາດ. ນອກນັ້ນກໍມີຈຳນວນໜຶ່ງທີ່ຖືກນຳໃຊ້ຜະລິດເປັນຢາປົວພະຍາດ, ເຄື່ອງສຳອາງ ແລະ ອຸປະກອນຮັບໃຊ້ອື່ນໆ. ຢ່າງໃດກໍດີ, ຍັງມີສິ່ງມີຊີວິດຢູ່ໃນທຳມະຊາດຢ່າງຫຼວງຫຼາຍ ແລະ ເປັນທ່າແຮງບົ່ມຊ້ອນທີ່ຍັງບໍ່ຖືກຄົ້ນພົບ, ຕົວຢ່າງແມ່ນພືດ. ສ່ວນໃຫຍ່ມີພຽງແຕ່ປະຊາຊົນທ້ອງຖິ່ນເທົ່ານັ້ນຮັບຮູ້ວ່າມັນແມ່ນພືດຊະນິດໃດ ແລະ ສາມາດນຳໃຊ້ແນວໃດ. ສິ່ງທີ່ມີຊີວິດເຫຼົ່ານັ້ນອາດສາມາດເປັນແຫຼ່ງຊັບພະຍາກອນພັນທຸກຳທີ່ສຳຄັນຂອງຊາດ ແລະ ເປັນປະໂຫຍດມະຫາສານໃຫ້ແກ່ປະຊາຊົນ. ເນື່ອງຈາກເຫັນໄດ້ເຖິງຄວາມສຳຄັນຈາກການນຳໃຊ້ຜົນປະໂຫຍດຄວາມຫຼາກຫຼາຍຂອງຊີວະນານາພັນ ແລະ ເພື່ອເປັນການສົ່ງເສີມການນຳໃຊ້ແບບຍືນຍົງ, ໃນປີ 1992 ສະຫະປະຊາຊາດຈຶ່ງໄດ້ຮັບຮອງເອົາສົນທິສັນຍາວ່າດ້ວຍຄວາມຫຼາກຫຼາຍທາງດ້ານຊີວະນານາພັນ ຫຼື The Convention on Biological Diversity CBD ເຊິ່ງ ສປປ ລາວ ໄດ້ເຂົ້າເປັນພາຄີຂອງສົນທິສັນຍາດັ່ງກ່າວໃນປີ 1996. ສົນທິສັນຍາຊີວະນານາພັນແມ່ນປະກອບມີສາມຈຸດປະສົງຫຼັກຄື ໜຶ່ງ ການອະນຸລັກ, ສອງ ການນຳໃຊ້ແບບຍືນຍົງ, ສາມ ການແບ່ງປັນຜົນປະໂຫຍດຈາກການນຳໃຊ້ຊັບພະຍາກອນພັນທຸກຳ. ເພື່ອຜັນຂະຫຍາຍຈຸດປະສົງຂອງ CBD ກ່ຽວກັບການແບ່ງປັນຜົນປະໂຫຍດຈາກການນຳໃຊ້ຊັບພະຍາກອນພັນທຸກຳ, ໃນປີ 2010 ອະນຸສັນຍານາໂກຢາວ່າດ້ວຍການເຂົ້າເຖິງ ແລະ ການແບ່ງປັນຜົນປະໂຫຍດຈາກການນຳໃຊ້ຊັບພະຍາກອນພັນທຸກຳແບບສະເໝີພາບ ແລະ ເປັນທຳ Nagoya Protocol ໄດ້ຖືກຮັບຮອງຈາກສະຫະປະຊາຊາດ ເພື່ອໃຊ້ເປັນລະບຽບການສາກົນໃນການເຂົ້າເຖິງ ແລະ ການແບ່ງປັນຜົນປະໂຫຍດຈາກການນຳໃຊ້ຊັບພະຍາກອນພັນທຸກຳແບບສະເໝີພາບ ແລະ ເປັນທຳ ລະຫວ່າງບັນດາປະເທດທີ່ເປັນເຈົ້າຂອງ ແລະ ບັນດາປະເທດທີ່ນຳໃຊ້ຊັບພະຍາກອນດັ່ງກ່າວ. ອະນຸສັນຍານາໂກຢາຈະມີຜົນບັງຄັບໃຊ້ທົ່ວໂລກຫຼັງຈາກທີ່ 50 ປະເທດໃຫ້ສັດຕະຍາບັນ ແລະ ຮັບຮອງຢ່າງເປັນທາງການ. ການເຂົ້າເຖິງ ແລະ ການແບ່ງປັນຜົນປະໂຫຍດຈາກການນຳໃຊ້ຊັບພະຍາກອນພັນທຸກຳແບບສະເໝີພາບ ແລະ ເປັນທຳ ຫຼື Access and Benefit Sharing ABS ແມ່ນຫຍັງ? ພວກເຮົາສາມາດອະທິບາຍ ABS ແບບງ່າຍດາຍດັ່ງນີ້. ບັນດາປະເທດທີ່ເປັນເຈົ້າຂອງຊັບພະຍາກອນມີສິດໃນການຄອບຄອງກິດຈະກຳທີ່ກ່ຽວຂ້ອງກັບການຄົ້ນຄວ້າ ແລະ ນຳໃຊ້ຊັບພະຍາກອນພັນທຸກຳ ແມ່ນຕ້ອງດຳເນີນການບົນພື້ນຖານ ໜຶ່ງ ຂະບວນການແຈ້ງຂ່າວການອະນຸມັດສິດຈາກຜູ້ເປັນເຈົ້າຂອງຊັບພະຍາກອນ ເອີ້ນວ່າ PIC Prior Informal Consent. ສອງ ມີຂໍ້ຕົກລົງຮ່ວມກັນເອີ້ນວ່າ MAT Mutually Agreed Terms ໃນການເຈລະຈາລະຫວ່າງຜູ້ເປັນເຈົ້າຂອງ ແລະ ການນຳໃຊ້ຊັບພະຍາກອນພັນທຸກຳ ທີ່ລະບຸໃຫ້ເຫັນຜົນປະໂຫຍດທີ່ໄດ້ຈາກການນຳໃຊ້ຊັບພະຍາກອນດັ່ງກ່າວ ແມ່ນຈະຕ້ອງມີການແບ່ງປັນຜົນປະໂຫຍດແບບສະເໝີພາບ ແລະ ເປັນທຳ. ຮູບແບບການແບ່ງປັນຜົນປະໂຫຍດທີ່ເກີດຈາກການນຳໃຊ້ຊັບພະຍາກອນພັນທຸກຳມີສອງຮູບແບບຄື ຮູບແບບທີ່ເປັນເງິນຕາ ໄດ້ແກ່ການຊຳລະເປັນກ້ອນ ຫຼື ເສຍຄ່າທຳນຽມ. ຮູບແບບທີ່ບໍ່ເປັນເງິນຕາໄດ້ແກ່ ການຖ່າຍທອດຄວາມຮູ້ທາງດ້ານເຕັກໂນໂລຊີ, ການຝຶກອົບຮົມ, ການແລກປ່ຽນຂໍ້ມູນການຄົ້ນຄວ້າ ແລະ ອື່ນໆ. ອະນຸສັນຍາດັ່ງກ່າວຍັງເວົ້າເຖິງພູມປັນຍາພື້ນບ້ານອັນເປັນມູນເຊື້ອ ທີ່ພົວພັນກັບການນຳໃຊ້ຊັບພະຍາກອນພັນທຸກຳຂອງປະຊາຊົນ ທີ່ຖືກນຳໃຊ້ໃນທ້ອງຖິ່ນ ແລະ ຊຸມຊົນ. ຍົກຕົວຢ່າງ, ໝໍຢາພື້ນເມືອງກໍມີສິດໄດ້ຮັບຜົນປະໂຫຍດ ຖ້າຫາກມີນັກຄົ້ນຄວ້າ ຫຼື ນັກທຸລະກິດນຳເອົາສູດຂອງໝໍຢາໄປຜັນຂະຫຍາຍເປັນສິນຄ້າ. ສັງລວມແລ້ວ, ກົດເກນຫຼັກຂອງອະນຸສັນຍານາໂກຢາ ແມ່ນເວົ້າເຖິງຊັບພະຍາກອນພັນທຸກຳ Genetic Resources GR, ພູມປັນຍາພື້ນບ້ານອັນເປັນມູນເຊື້ອ Traditional Knowledge TK, ຂະບວນການແຈ້ງຂ່າວການອະນຸມັດສິດ Prior Informed Consent PIC ແລະ ຂໍ້ຕົກລົງຮ່ວມກັນ Mutually Agreed Terms MAT. ສປປ ລາວ ໄດ້ໃຫ້ສັດຕະຍາບັນອະນຸລັກສັນຍານາໂກຢາ ໃນວັນທີ 26 ເດືອນກັນຍາ ປີ 2012 ເປັນປະເທດທີຫົກຂອງໂລກ ແລະ ເປັນປະເທດທຳອິດຂອງອາຊຽນ. ເຊິ່ງມີຄວາມຈຳເປັນຕ້ອງສ້າງໜ່ວຍງານສະເພາະເພື່ອຮັບຜິດຊອບຕິດຕາມ, ກວດກາ, ຢັ້ງຢືນ ແລະ ປະເມີນຜົນ ໃນຂະບວນການແຈ້ງຂ່າວການອະນຸມັດສິດ PIC ແລະ ຂໍ້ຕົກລົງຮ່ວມກັນ MAT. ລວມໄປເຖິງການອອກໃບອະນຸຍາດ ເພື່ອນຳໃຊ້ເປັນບ່ອນອ້າງອີງ ແລະ ຖານຂໍ້ມູນຂອງປະເທດ ກ່ຽວກັບການເຂົ້າເຖິງ ແລະ ການແບ່ງປັນຜົນປະໂຫຍດຈາກການນຳໃຊ້ຊັບພະຍາກອນພັນທຸກຳ. ໃນນັ້ນ, ໜ່ວຍງານດັ່ງກ່າວຈຳເປັນຕ້ອງໄດ້ສ້າງນະໂຍບາຍ, ລະບຽບການ ແລະ ຄູ່ມືທີ່ຈຳເປັນ ໂດຍການມີສ່ວນຮ່ວມຈາກຂະແໜງການທີ່ກ່ຽວຂ້ອງໃນສັງຄົມ. ເມື່ອມີການຈັດຕັ້ງປະຕິບັດຢ່າງຖືກຕ້ອງກ່ຽວກັບການເຂົ້າເຖິງ ແລະ ການແບ່ງປັນຜົນປະໂຫຍດຈາກການນຳໃຊ້ຊັບພະຍາກອນພັນທຸກຳ ແລະ ພູມປັນຍາພື້ນບ້ານອັນເປັນມູນເຊື້ອແບບສະເໝີພາບ ແລະ ເປັນທຳ, ມັນຈະສາມາດເປັນທ່າແຮງທີ່ດີ ອັນເປັນຜົນປະໂຫຍດມະຫາສານໃຫ້ແກ່ຜູ້ເປັນເຈົ້າຂອງ ແລະ ຜູ້ນຳໃຊ້ຊັບພະຍາກອນພັນທຸກຳ, ພ້ອມທັງເປັນການອະນຸລັກຊີວະນານາພັນໃນອະນາຄົດອີກດ້ວຍ.